ທ່ານນາຍົກລັດຖະມົນຕີເນັ້ນໃຫ້ຂະແໜງການເງິນຈົ່ງສືບຕໍ່ໃນການຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ ໃນພາລະກິດພັດທະນາເສດຖະກິດສັງຄົມແຫ່ງຊາດ ໃຫ້ມີຄວາມເຂັ້ມແຂງ, ໜັກແໜ້ນ ເພື່ອເປັນການຜັນຂະຫຍາຍໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ໃຫ້ເປັນຮູບປະທຳເທື່ອລະກ້າວ. ໃນຕອນບ່າຍຂອງວັນທີ 30 ມັງກອນ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໂອ້ລົມຕໍ່ກອງປະຊຸມສະຫຼຸບວຽກງານການເງິນທົ່ວປະເທດປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ທ່ານໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ສະແດງຄວາມຊົມເຊີຍມາຍັງບັນດາຄະນະນຳ ແລະ ພະນັກງານລັດຖະກອນທົ່ວຂະແໜງການເງິນ ທີ່ໄດ້ເອົາໃຈໃສ່ສູງໃນການປະກອບສ່ວນເຫື່ອແຮງສະຕິປັນຍາຂອງຕົນ ເຂົ້າໃນການປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍຕາມພາລະບົດບາດ ແລະ ຄວາມຮັບຜິດຊອບ ດ້ວຍຄວາມເປັນເຈົ້າການ, ເຊິ່ງເຮັດໃຫ້ສະພາບເສດຖະກິດແຫ່ງຊາດໃນປີ 2025 ຍັງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ເສດຖະກິດມະຫາພາກສາມາດຄຸ້ມຄອງຢ່າງມີສະຖຽນລະພາບທີ່ດີຂຶ້ນເປັນກ້າວໆ, ການຄຸ້ມຄອງການເງິນງົບປະມານມີທ່າອ່ຽງດີຂຶ້ນ, ໂດຍສະເພາະແມ່ນການເກັບລາຍຮັບຂະຫຍາຍຕົວເພີ່ມຂຶ້ນຢ່າງຕັ້ງໜ້າ ແລະ ສະພາບໜີ້ສິນກໍຄ່ອຍໆຫຼຸດໜ້ອຍຖອຍລົງ. ແລະ ຕໍ່ກັບສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃນປັດຈຸບັນ, ຍັງຈະຕ້ອງໄດ້ມີການສືບຕໍ່ແກ້ໄຂ, ໂດຍເນັ້ນໃຫ້ສືບຕໍ່ເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານຢູ່ໃນຂົງເຂດການເງິນສືບຕໍ່ເພີ່ມທະວີ ໃນການຈັດຕັ້ງຜັນຂະຫຍາຍມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ໃຫ້ເປັນຮູບປະທຳ. ຂະແໜງການເງິນຕ້ອງໄດ້ເປັນໃຈກາງໃນການຊຸກຍູ້, ຕິດຕາມ ແລະ ການປະເມີນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດປະຈຳປີ 2026 ຢ່າງໜັກແໜ້ນ ຕາມຄຳແນະນຳຂອງກະຊວງການເງິນ ເພື່ອເປັນການຜັນຂະຫຍາຍເຂົ້າສູ່ແຜນພັດທະນາຂອງແຕ່ລະຂະແໜງການ ແລະ ແຜນພັດທະນາເສດຖະກິດສັງຄົມຂອງແຕ່ລະທ້ອງຖິ່ນໃຫ້ສອດຄ່ອງ ແລະ ກົມກ່ຽວ, ຮັບປະກັນບັນດາຄາດໝາຍທີ່ໄດ້ມີການກຳນົດໄວ້ ສາມາດບັນລຸຕາມແຜນການ, ຕ້ອງໄດ້ເປັນໃຈກາງໃນການຊຸກຍູ້ໃນການຂະຫຍາຍເສດຖະກິດ ໃຫ້ສາມາດບັນລຸຢູ່ໃນລະດັບ 5.5% ໃນປີ 2026 ກໍຄືການສູ້ຊົນໃຫ້ອັດຕາການຂະຫຍາຍຕົວຂອງເສດຖະກິດສາມາດບັນລຸສະເລ່ຍຢູ່ໃນລະດັບ 6% ຂຶ້ນໄປ ໃນໄລຍະ 5 ປີ, ກໍຄື 2026 ຫາ 2030. ໃນດ້ານລາຍຮັບງົບປະມານ ໄດ້ມີການສູ້ຊົນໃຫ້ບັນລຸຢູ່ໃນລະດັບບໍ່ຫຼຸດ 20% ຂອງ GDP ໃນປີ 2026. ຂະແໜງການເງິນຕ້ອງໄດ້ເພີ່ມທະວີໃນການຂະຫຍາຍຖານລາຍຮັບພາຍໃນ ດ້ວຍການຄົ້ນຄວ້າເພີ່ມອັດຕາພາສີອາກອນ, ຄ່າທຳນຽມຕິດພັນກັບການຂຸດຄົ້ນຊັບພະຍາກອນທຳມະຊາດ, ອັດຕາອາກອນຊົມໃຊ້ບັນດາສິນຄ້າຟຸມເຟືອຍຕ່າງໆ, ຄ່າທຳນຽມຂົນສົ່ງຜ່ານແດນ. ດ້ານລາຍຈ່າຍງົບປະມານ ຕ້ອງໄດ້ເອົາໃຈໃສ່ ສືບຕໍ່ໃນການປັບປຸງຂອດຂັ້ນຂັ້ນຕອນໃນການອະນຸມັດ ແລະ ການເບີກຈ່າຍງົບປະມານ ໂດຍຜ່ານລະບົບທັນສະໄໝ, ຮັບປະກັນຄວາມໂປ່ງໃສ ແລະ ມີປະສິດທິຜົນ. ສ້າງແຜນ ແລະ ການຈັດຕັ້ງປະຕິບັດໂຄງການລົງທຶນຂອງລັດ ຕ້ອງໄດ້ເປັນໃຈກາງໃນການສຸມໃສ່ເປົ້າໝາຍການພັດທະນາໃນແຕ່ລະດ້ານ, ໂດຍສະເພາະແມ່ນເນັ້ນໃສ່ການພັດທະນາເຂດແຄວ້ນ, ການແກ້ໄຂຄວາມທຸກຍາກໃນຂັ້ນທ້ອງຖິ່ນ, ຊຸກຍູ້ການຜະລິດຂອງປະຊາຊົນ ໂດຍການຈັດສັນແຫຼ່ງທຶນເຂົ້າໃນໂຄງການເສັ້ນທາງເຊື່ອມຕິດເຊື່ອມຈອດ, ເສັ້ນທາງເຂົ້າສູ່ແຫຼ່ງການຜະລິດ, ເສັ້ນທາງເຂົ້າສູ່ແຫຼ່ງທ່ອງທ່ຽວ ແລະ ເສັ້ນທາງເສດຖະກິດອື່ນໆ. ສືບຕໍ່ແກ້ໄຂບັນຫາໜີ້ສິນສາທາລະນະ, ເລັ່ງປັບປຸງວິສາຫະກິດຂອງລັດໃຫ້ມີຄວາມເຂັ້ມແຂງ ແລະ ປະກອບສ່ວນໃຫ້ງົບປະມານແຫ່ງລັດໃຫ້ໄດ້ຫຼາຍຂຶ້ນ, ສືບຕໍ່ເພີ່ມທະວີການຫັນເປັນທັນສະໄໝຂອງວຽກງານຂະແໜງການເງິນຢ່າງເປັນລະບົບຄົບຊຸດ, ເພື່ອເປັນການຄຸ້ມຄອງການຈັດເກັບລາຍຮັບ ແລະ ການຄຸ້ມຄອງລາຍຈ່າຍງົບປະມານທັງສູນກາງ ແລະ ທ້ອງຖິ່ນໃຫ້ລວມສູນ, ຖືກຕ້ອງ ແລະ ຄົບຖ້ວນ. ພ້ອມກັນນີ້, ທ່ານຍັງໄດ້ເນັ້ນໃຫ້ຂະແໜງການເງິນເອົາໃຈໃສ່ກະກຽມສຳຫຼວດສະຖິຕິເສດຖະກິດ, ເອົາໃຈໃສ່ທົບທວນຄືນ ແລະ ກຳນົດຍຸດທະສາດໃນການຮ່ວມມືທາງດ້ານເສດຖະກິດສາກົນໃນໄລຍະຕໍ່ໜ້າໃຫ້ສອດຄ່ອງກັບສະພາບການປ່ຽນແປງໃໝ່ ແລະ ແບ່ງຂັ້ນຄຸ້ມຄອງດ້ານງົບປະມານລະຫວ່າງສູນກາງ ແລະ ທ້ອງຖິ່ນ, ພ້ອມທັງປັບປຸງນິຕິກຳໃນການຄຸ້ມຄອງ, ຍົກລະດັບວຽກງານການກວດກາລັດ ເພື່ອເປັນການຫຼຸດຜ່ອນການຮົ່ວໄຫຼດ້ານງົບປະມານ ແລະ ການສ້າງໜີ້ສິນສາທາລະນະ, ໂດຍການສືບຕໍ່ເພີ່ມທະວີການຕິດຕາມ ແລະ ການຄຸ້ມຄອງລາຍຮັບລາຍຈ່າຍ ແລະ ເພີ່ມທະວີກົນໄກການປະສານສົມທົບລະຫວ່າງບັນດາຂະແໜງການ ແລະ ວຽກງານຕ່າງໆທີ່ປິ່ນອ້ອມໃຫ້ມີຄວາມໜັກແໜ້ນຂຶ້ນຕື່ມ.